ມັກລູກເຂີຍ ເຮັດດີໃຫ້ຕາຍກໍເຮັດໄປໂລດ. ຢູ່ຈັກປີນຳເຂົານະ? 3 ປີ. 3 ປີ. ແມ່ນ. ເຮັດຢູ່ກໍວ່າບໍ່ເຮັດນີ້ນະ ປະມານນີ້. ຕື່ນເຊົ້າ ຂ້ອຍກໍວ່າເຈົ້າຕື່ນສວຍເດ້ນີ້. ຍາກຢູ່ເດ້ເນາະ. ມັນເປັນແນວນັ້ນ. ລາວຄືແມ່ເຖົ້ານີ້ ແບບວ່າລາວຢາກໃຫ້ເຮັດຮົ້ວນ້ອງ. ໂອ້. ໃນເຮືອນລາວຫັ້ນມີລູກ 10 ຄົນ. ໂດຍ ຢາກໃຫ້ເຮັດ ແລ້ວໃຫ້ນ້ອງລູກສາວເພິ່ນນຳ ຫຼືວ່າ ແມ່ນ ລູກຊາຍເພິ່ນນີ້ບໍ່? ຮົ້ວຫັ້ນ ຄຳລາວໄປແບ່ງດິນແລ້ວເປັນເກົ້າສ່ວນ ລາວລະຢາກໃຫ້ໄປເຮັດເບິດອັນໝ່ອງເກົ້າສ່ວນ. ຢາກໃຫ້ລູກເຂີຍຜູ້ນີ້ໄປເຮັດ. ໃຫ້ເຮັດຜູ້ດຽວ ລາວເຮັດໃຫ້ນ້ອງໃຫ້ນຸ່ງ. ເອົາແລ້ວ. ໃຫ້ລູກສາວໄປເຮັດນຳບໍ່? ບໍ່ແລ້ວ ໃຫ້ເຮັດຜູ້ດຽວ. ໂອ້ ລາວໃຫ້ແຕ່ເຂີຍນີ້ໄປເຮັດ. ແມ່ນ ເຮັດໃຫ້ເບິດລະວ່ານ້ອງແຕ່ລະຄົນ. ເອົາແລ້ວ. ບັດນີ້ຄືຜູ້ຂ້ານີ້ລາວບໍ່ເຮັດ. ໂດຍ. ກໍມັນຊິເຮັດ ບັດນີ້ນ້ອງນຸ່ງ ຜົວເຂົາ. ສະບາຍດີ. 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 ຄັ້ງແລກເນາະ ຕາມຫຼັກລາວກໍເປັນຄົນແບບວ່າ ລາວເປັນຄົນຍິ້ມແຍ້ມໃດ໋ ອາຈອດ ລາວເປັນຄົນຍິ້ມແຍ້ມແຈ່ມໃສຫັ້ນນະ ຄົນລ່າເລີງກໍແມ່ນ ໜ້າຊິເຂົ້າກັບຄົນໄດ້ ໄດ້ດີເນາະ. ໄດ້ດີ ເຂົ້າກັບຄົນໄດ້ເບິດທຸກເພດທຸກໄວ ແມ່ນບໍ່ອ້າຍຈອຍ? ແມ່ນ. ປະເພດຍິງເນາະ ເຂົ້າໄດ້ດີ. ຢ່າຮ້າຍເດີ ເວົ້ານົວຫົວມ່ວນກັນຊື່ໆ ບໍ່ຢາກໃຫ້ຄຽດນະເນາະ. ແມ່ນ. ໃສລູກໆໄປທາງໃດເບິດແລ້ວຕອນນີ້? ຢູ່ເຮືອນລຸງມື. ອີນາງມິກກໍຢູ່ພຸ້ນເນາະ. ແມ່ນ. ມັນມືດເນາະ ບໍ່ມີຟືນມີໄຟອີກ. ແມ່ນ ຟືນໄຟກໍບໍ່ມີ. ຄັນເຂົາຢູ່ນຳລຸງມືດ ເຂົາບັດ ລຸງມືດກັບປ້າຫຍັງນະ? ປ້າດວງ. ປ້າດວງ ກໍບັດສະດວກສະບາຍແດ່ຢູ່ນະເນາະ. ແມ່ນ ມີຟືນມີໄຟ ມີນ້ຳມີໃນນະ. ອັນນີ້ເພິ່ນແບບມານອນໃຫ້ຍຸງ ໃຫ້ຍຸງຫາມຫີນຄົບຢູ່ນີ້ແຫຼະ. ບໍ່ໄດ້ຝັນຫຍັງບໍ່ ມານອນຢູ່ນີ້ນະ? ກໍບໍ່ໄດ້ຊິເໝາະຢູ່. ບໍ່ໄດ້. ຕັ້ງແຕ່ມື້ແລກຈະມານີ້ ບໍ່ໄດ້ມີຫຍັງຕ່າງນີ້ບໍ່ໃນເຮືອນນີ້? ຂໍອະນຸຍາດ. ບໍ່ມີ. ສະໝ້ອຍເລີຍ. ສະໝ້ອຍ. ສະໝ້ອຍເນາະ ບໍ່ມີ ເພິ່ນວ່າ. ຄິດວ່າມີແນວຕ່າງ ເຄາະແກກເຄາະຄັກວ່າ. ບໍ່ມີເລີຍ. ເອົາ ຖາມເຂົ້າເລື່ອງເລີຍເນາະ ຕອນນີ້ນະເປັນໂສດຊະບໍ່? ແມ່ນ ເປັນໂສດ. ເປັນໄດ ຈະວ່າເປັນໂສດ? ເປັນຈັ່ງໃດ? ໄປມີຄອບຄົວໃໝ່ແລ້ວຢູ່ບ້ານພຸ້ນ ທາງໜ້າດົງຫອກດົງເຫັນພຸ້ນ ຄືວ່າຈົນໄປຢູ່ໄປກິນນຳເຂົາ. ມີລູກ ໄປສ້າງໄດ໋. ມີລູກນຳກັນບໍ່? ບໍ່ ບໍ່ມີລູກ. ອໍ ຍັງບໍ່ມີ. ໄປຢູ່ນຳເຂົາພຸ້ນແຫຼະ. ຈົນໄປເຮັດໄປສ້າງນຳກັນ. ແມ່ນ ແຫຼະ ເພາະວ່າໄດ້ເລີກໄດ້ລາກັນ ເປັນແນວໃດອັນ? ເລື່ອງລາວ. ມັນແບບຢູ່ໄປເຫິງໆ ແລ້ວມັນແບບເພິ່ນຊັງກໍແມ່ນນະ ເພິ່ນບໍ່ມັກວ່າຊັ້ນຊະ. ຄົນບໍ່ມັກນີ້ຄືເມຍບໍ່ ຫຼືວ່າຍາດພີ່ນ້ອງລອບຂ້າງ? ແມ່ເຖົ້າ. ແມ່ເຖົ້າເລີຍ? ແມ່ນ. ໂອ້ ແມ່ເຖົ້າກໍຍັງເນາະ? ຍັງ. ແມ່ເຖົ້າບໍ່ມັກ. ແມ່ເຖົ້າເພິ່ນບໍ່ມັກວ່າຊັ້ນຊະ. ໂດຍ ເຮັດຢູ່ເພິ່ນກໍວ່າບໍ່ເຮັດ. ນີ້ແຫຼະ ຄັນຄົນເຮົາຜູ້ຊິບໍ່ມັກເນາະ ເຈົ້າໄດ້ຍິນບໍ່ຄຳນີ້ ລູກເຂີຍນີ້ ຊິເຮັດ ຊິເຮັດດີສ່ຳໃດ ເຂົາກໍບອກວ່າດີບໍ່ສ່ຳລູກຊາຍເຂົານອນກົ້ນຈອດໆນີ້ ບໍ່ເຮັດຫຍັງນະ ຍັງວ່າລູກຊາຍເຂົາດີເດ້ ແມ່ເຖົ້າບາງຄົນເປັນແນວນີ້ເດ້. ແມ່ນ. 10 ຊິດີ 20 ຊິດີກໍບໍ່ສູ້ລູກຊາຍເຂົາໃດ ອັນແມ່ເຖົ້ານີ້ເປັນແນວນັ້ນ. ເຈົ້າບໍ່ສ່ຳລູກຊາຍຜູ້ ແມ່ນ ນອນເວັນຫັ້ນ. ແມ່ນ ມັນເປັນແນວນັ້ນເດ້ ຈອຍ ຈະເຄີຍໄດ້ຍິນຢູ່ບໍ່ແບບນີ້? ມັນກໍເຄີຍໄດ້ຍິນຢູ່ນະ. ແລະອັນນີ້ມັນບັດມີຈິງເນາະ ໃຫ້ເພິ່ນຜູ້ຮຽບຮ້ອຍ. ບອກວ່າໃຫ້ເອົາເອສເປຣສໂຊ ບັດໄດ້ໂຣບັສຕາມາ ໝໍຜູ້ໄປຊື້ນ້ຳນີ້ໄດ້ ຫຼາຍເຕີບເນາະ. ໄປເພາະໃສ່ລະບາດນີ້ ມັນເປັນແນວນັ້ນ ຕາມຫຼັກຄວາມເປັນຈິງນະພີ່ນ້ອງເອີຍ ອັນນີ້ ແຕ່ບາງເທື່ອມັນກໍບໍ່ສະເໝີໄປໃດ ແຕ່ມັນກໍມີໃດ ມັນກໍມີຢູ່ຈິງໃດ ບໍ່ຕ່າງຫຍັງກັບແບບແມ່ຍ່າບໍ່ມັກລູກສະໃພ້ ອັນນີ້ຊິທຳນອງດຽວກັນເລີຍ ອັນນີ້ບັດແມ່ເຖົ້າບໍ່ມັກລູກເຂີຍ ເຮັດດີໃຫ້ຕາຍກໍເຮັດໄປໂລດ. ຢູ່ຈັກປີນຳເຂົານະ? 3 ປີ. 3 ປີ. ແມ່ນ. ເຮັດຢູ່ກໍວ່າບໍ່ເຮັດນີ້ນະ ປະມານນີ້ ຕື່ນເຊົ້າ ຂ້ອຍກໍວ່າເຈົ້າຕື່ນສວຍເດ້ນີ້. ຍາກຢູ່ເດ້ເນາະ. ມັນເປັນແນວນັ້ນ. ລາວຄືແມ່ເຖົ້ານີ້ ແບບວ່າລາວຢາກໃຫ້ເຮັດຮົ້ວນ້ອງ. ໂອ້. ໃນເຮືອນລາວຫັ້ນມີລູກ 10 ຄົນ. ໂດຍ ຢາກໃຫ້ເຮັດ ແລ້ວໃຫ້ນ້ອງລູກສາວເພິ່ນນຳ ຫຼືວ່າ ແມ່ນ ລູກຊາຍເພິ່ນນີ້ບໍ່? ຮົ້ວຫັ້ນ ຄຳລາວໄປແບ່ງດິນແລ້ວເປັນເກົ້າສ່ວນ ລາວລະຢາກໃຫ້ໄປເຮັດເບິດອັນໝ່ອງເກົ້າສ່ວນ. ຢາກໃຫ້ລູກເຂີຍຜູ້ນີ້ໄປເຮັດ. ໃຫ້ເຮັດຜູ້ດຽວ ລາວເຮັດໃຫ້ນ້ອງໃຫ້ນຸ່ງ. ເອົາແລ້ວ. ໃຫ້ລູກສາວໄປເຮັດນຳບໍ່? ບໍ່ແລ້ວ ໃຫ້ເຮັດຜູ້ດຽວ. ໂອ້ ໃຫ້ແຕ່ເຂີຍນີ້ໄປເຮັດ. ແມ່ນ ເຮັດໃຫ້ເບິດລະວ່ານ້ອງແຕ່ລະຄົນ. ເອົາແລ້ວ. ບັດນີ້ຄືຜູ້ຂ້ານີ້ລົດບໍ່ເຮັດ ໂດຍ ກໍມັນຊິເຮັດ ບັດນີ້ນ້ອງນຸ່ງ ຜົວເຂົາກໍມີ ແມ່ນ ຊິມາມອບຖິ້ມໃຫ້ແຕ່ຜູ້ຂ້ານີ້ເຮັດຜູ້ດຽວ ຜູ້ຂ້າເລີຍວ່າຜູ້ຂ້າບໍ່ເຮັດ. ເຄີຍກົກເຄີຍເຄົ້າບໍ່ຜູ້ດຽວນີ້? ແມ່ນ ໂອ້ ຫຼືວ່າຊິຕາມຮີດຕາມຄອງເພິ່ນແນວນີ້ບໍ່? ຢ້ານແບບວ່າເຜົ່າຊຸມເພິ່ນ ຫຼືວ່າບ້ານຊຸມເພິ່ນ ແບບວ່າຮີດເຂົາຖືແນວນີ້ ອາດຈະເປັນເຄີຍກົກນີ້ ຈະຕ້ອງຮັບເຕັມໆເດ້ນີ້ ພາລະນີ້ ເບິ່ງນ້ອງໆ ຊິໄຫວບໍ່ແບບນີ້? ເອົ້າ ບ່າວຈ້ອຍ ພໍ່ລູກແພດ ບໍ່ໄຫວແລ້ວ. ຊຸມເຈົ້າຊິໄຫວບໍ່ ຖ້າເຈີແບບນີ້ຫັ້ນນະ? ບໍ່ໄຫວ ບໍ່ໄຫວເນາະ ເຮັດນຳບໍ່ໄດ້ແບບນີ້ນະ. ມັນກໍຕາມມັນ ຜູ້ຂ້າຖາມເບິ່ງຜູ້ໃຫຍ່ເຂົາແຖວໃນບ້ານ ເຂົາກໍບໍ່ມີເຂົາ. ເອີ ບໍ່ມີແບບນີ້. ແມ່ນ ຄືເພິ່ນຢາກໃຊ້ເຮົາເນາະ. ແມ່ນ ເພິ່ນເວົ້າວ່າ ຄັນວ່ານອກຈາກນ້ອງນຸ່ງຜົວບໍ່ມີ ອີງຕາມເຮົາຢາກເຮັດໃຫ້ກໍໄດ້. ໂອ້ ອັນນີ້ແບບ ເພິ່ນບໍ່ໄດ້ວ່າແນວນີ້ບໍ່ ອ້າຍຈ້ອຍ ແບບວ່າຫາເດີ ຫາເຫື່ອຫາແຮງເດີ ພີ່ອ້າຍກັບເອື້ອຍແຫຼະ ເຮັດຮົ້ວເຮັດຮາວໃຫ້ແດ່ ດຽວນ້ອງກໍຊິຊ່ອຍດອກ ເທົ່ານັ້ນເທົ່ານີ້ ກໍວ່າໄປຕາມຫາຊຸມເຈົ້າຢາກໃຊ້ແບບນີ້ນະ ບໍ່ໄດ້ວ່າແບບນັ້ນບໍ່? ບໍ່ ບໍ່ ເພິ່ນບໍ່ໄດ້ວ່າແບບນັ້ນ. ເຂົາກໍບໍ່ໄດ້ເວົ້າ ມີແຕ່ແມ່ເຖົ້າເວົ້າວ່າ ໃຫ້ເຈົ້າໄປເຮັດໃຫ້ນ້ອງເບິດ ຮົ້ວແຕ່ລະໝ່ອງ ໃຫ້ເຈົ້າເຮັດ. ປາດ ພີ່ນ້ອງ 10 ຄົນ ກໍເຮັດ 10 ອັນ 10 ບ່ອນ 10 ບ່ອນ 10 ບ່ອນ 10 ຕອນເຮັດຮົ້ວ. ໂອ້ ແນວນີ້ກໍມີຕິແມ່ເຖົ້ານີ້. ເດີໆ ເພິ່ນຍັງມີລູກສາວຫຼົງເຫຼືອຢູ່ບໍ່? ຍັງຫັ້ນແຫຼະ ຍັງມີຢູ່ ຍັງ. ເອີຍ ເອົາ ພີ່ນ້ອງເອີຍ ຖ້າວ່າໃຜສົນໃຈເດີ ແມ່ເຖົ້າຄົນນີ້ເດີ ລູກສາວເພິ່ນງາມຢູ່ບໍ່? ພໍເບິ່ງຢູ່ ຍັງລູກສາວຫຼ້າ. ໂອ້ຍ ຍັງລູກສາວຫຼ້າອີກ ປາດໂທ້ ພີ່ນ້ອງ ໜຸ່ມໂສດທັງໃດເດີ ຖ້າເຂົ້າມາຟັງເບິ່ງເນາະ ເພິ່ນຍັງມີລູກສາວຫຼ້າເດີ ຖ້າວ່າເກີດວ່າສົນໃຈຫັ້ນນະ. ດຽວບ່າວລາວຊິເຂົ້າໄປສຳພາດໃຫ້ດອກ ຖ້າຜູ້ໃດຢາກເປັນເຂີຍ ລູກເຂີຍແມ່ເຖົ້າຄົນນີ້ວ່າຊັ້ນນະ. ເພິ່ນຍັງແຕ່ລູກສາວຫຼ້າ ເພິ່ນລູກສາວຫຼ້າກໍຢູ່ສະຫວັນນີ້ ຢູ່ຫຼັກ 8. ຮຽນບໍ່? ຕັ້ງອັນນັ້ນເດ້ ເພິ່ນໄປເຮັດຮ້ານອັນເສີມສວຍ. ໂອ້ ໄປສ້າງເສີມສວຍອີກ. ແມ່ນ ສ້າງເສີມສວຍ. ລູກສາວຫຼ້າຊ້ຳ ພີ່ນ້ອງເອີຍ. ສາວຫຼ້າ ແນວນີ້ກໍມີເນາະ. ແລ້ວເຮັດແນວໃດບາດນີ້? ເພິ່ນວ່າໃຫ້ລູກເຂີຍໄປເຮັດນັ້ນນະ ອ້າຍບໍ່ເຮັດ ແລ້ວເພິ່ນລະວ່າແນວໃດບາດນີ້? ເພິ່ນຮ້າຍປຶງປັງເລີຍບໍ່? ດຽວເພິ່ນກໍຮ້າຍຫັ້ນແຫຼະ. ໂອ້ ຮ້າຍກໍບໍ່ທັນແຮງບັດນີ້. ຫຼັງຈາກຕໍ່ມາບັດນີ້ ເອົາລູກ ຄືຊິເກັບກົດໄວ້ຢູ່ເນາະ. ແມ່ນ ເກັບໄວ້ຢູ່ນະ ເພີ່ມໄວ້ຢູ່. ເອົາລູກໄປໂຮງໝໍ ກໍເພິ່ນຊິອັນນັ້ນແຮງ. ເອົາລູກໄປໂຮງໝໍ ເອົາໄປແລ້ວພັດ ມື້ນັ້ນຫັ້ນບໍ່ໄດ້ນອນ ໂຕຂາຫຼົບມາ. ຄືບໍ່ນອນນຳເພິ່ນແບບນີ້ບໍ່? ແມ່ນ. ໂອ້ ຫຼົບມາແລ້ວມາໜຶ້ງເຂົ້າ ມາມ່າເຂົ້າແລ້ວໜຶ້ງ. ຕື່ນເຊົ້າແລ້ວກໍໜຶ້ງເຂົ້າແລ້ວກໍໄປ. ຕ່າງເອົາເຂົ້າໄປສົ່ງໄປກິນເນາະ. ແມ່ນ ໄປແລ້ວໄປ ເຂົາສົ່ງລົງສະຫວັນອີກ. ໂອ້ ນຳໄປນອນຢູ່ພຸ້ນແຫຼະ ນອນຢູ່ສະຫວັນນຳກັນ. ບັດນີ້ນອນແລ້ວກໍມື້ຊິໄດ້ອອກແລ້ວວ່າ ລົດຈັກຄັນດຽວ. ບັດນີ້ໃຫ້ເຂົາລະຂີ່ລົດສາຍທາງເມືອຫັ້ນນະ. ຄືຜູ້ຂ້າຂີ່ລົດຈັກ. ຂີ່ລົດຈັກກັບເມຍບໍ່? ຂີ່ຜູ້ດຽວ ເມຍລະຂີ່ເມືອກັບລູກ. ໂອ້ ເພິ່ນລົດເວົ້າວ່າຜູ້ຂ້ານີ້ເມືອຊ້າ. ເອົາແຫຼະ ຄືມາຊ້າແທ້ວ່າລົດຈັກ ແທນທີ່ມັນຊິໄວ ຜູ້ຂ້າລະເວົ້າຊິໄວແນວໃດ ລົດຈັກກັບລົດໃຫຍ່ວ່າ ແລ້ວມັນຊິໄປທັນລົດໃຫຍ່. ເພິ່ນພັດເວົ້າວ່າ ໂອ້ຍ ເຈົ້າລະມີໝ່ອງແວ່ແລ້ວວ່າ. ອ້າວ ເອົາແລ້ວ ເພິ່ນຫາເລື່ອງໄປແນວນັ້ນ. ແມ່ນ. ເພິ່ນຫາເລື່ອງຫຼາຍ ເພິ່ນຫາເລື່ອງວ່າຜູ້ຂ້ານີ້ແວ່ຫາຜູ້ແຊຜູ້ສາວວ່າ. ອໍ ຜູ້ຂ້າລະວ່າແວ່ໄດ້ໃຊ້ເງິນກໍບໍ່ມີວ່າ ເມຍໃຫ້ເຕີມໃຫ້ແຕ່ນ້ຳມັນວ່າ ໃສ່ລົດ ເຕີມນ້ຳມັນ ເງິນຕິດໂຕກໍບໍ່ໄດ້ໃຫ້. ເອົາແລ້ວ ມີແຕ່ໃຊ້ນ້ຳມັນໃຫ້ 50 ພັນ ແຕ່ສະຫວັນຂຶ້ນມາຫາບ້ານເຮົາ. ໂດຍ ໂດຍ. ປາດຕິໂຕ ອັນນີ້ຄືມີແຕ່ແມ່ເຖົ້າເວົ້າເນາະ. ແມ່ນ. ເມຍນີ້ບໍ່ໄດ້ຕິດໃຈຂໍ້ນີ້. ບໍ່. ຫຼືວ່າເມຍກໍເວົ້າໄປນຳກັນວ່າ ເວົ້ານຳກັນວ່າ ເມຍ ແມ່ນອີ່ຫຼີບໍ່? ເມຍກໍເວົ້າແລ້ວ ທັງເວົ້າແລ້ວ. ໂອ້ ຢ້ານລາວແວ່ຫາຜູ້ສາວຫັ້ນແຫຼະ. ເອົາແລ້ວ ເມຍກໍພໍເມຍເນາະ ເມຍກໍວ່າຜົວແວ່ຄືກັນອີກ. ແມ່ນ. ທີ່ບອກຜູ້ບໍ່ສະບາຍນີ້ຄືລູກຕິດເມຍນະບໍ່? ແມ່ນໆ. ໂອ້ ສະບາຍດີ. ເພິ່ນຮ້າຍແຮງເນາະບາດນີ້ເນາະ. ຮ້າຍແຮງ. ນ້ອງບັກແງວ ຮ້າຍແຮງແລ້ວ ຮ້າຍເພິ່ນເອົາມາຈາກມາໂຮງໝໍໄດ້ມື້ໜຶ່ງມື້ສອງ ເພິ່ນກໍເອົາເຖົ້າແກ່ມາເວົ້າໂລດ. ໂອ້ ເພິ່ນລະສົ່ງປະ ເພິ່ນວ່າ ຄັນວ່າບໍ່ເຮັດບໍ່ຫຍັງແລ້ວປະ ບໍ່ຢາກເບິ່ງລູກເບິ່ງເຕົ້າ ແທນທີ່ກໍເບິ່ງຢູ່. ເຮົາກໍເຮັດນຳສ່ຳນັ້ນແຫຼະເນາະ. ແມ່ນ ລູກເພິ່ນຜູ້ຢູ່ເມືອງໄທສອງຄົນ. ຢາກກິນໜໍ່ໄມ້. ຜູ້ຂ້າກໍຂຶ້ນແຕ່ດຳນາ ໄປຫາມາໃຫ້ຕົ້ມ ໄປຫາອີກ ໂອ້ ຫາສົ່ງມາໃຫ້. ຢາກກິນຈິລໍ ຫາສົ່ງ ໄປຂຸດ ໄປຂຸດອີກ ແລ້ວມາຂົ້ວ. ເຈົ້າໄປຢູ່ໄດ້ຈັກປີ ອ້າຍຈ້ອຍ? ໄປເຮັດນາໄດ້ 3 ປີພຸ້ນ. ແມ່ນ. ພຸ້ນນະ ໄປຢູ່ໄດ້ 3 ປີ. ຢູ່ບໍ່ລອດ. ນ້ອງແບບວ່ານ້ອງນຸ່ງຢາກກິນຫຍັງ ເຈົ້າຈັດໃຫ້. ຫາໃຫ້ ຫາໃຫ້ຢ່າງດຽວ. ອັນນີ້ຄືເວົ້າຕາມພື້ນເດີ ເຈົ້າໄປຢູ່ໄດ້ຮອດ ເຮັດໄດ້ບໍ່ແບບນີ້ເຈົ້າ? ຄັນວ່າເຈົ້າບໍ່ເຮັດບໍ່ສ້າງ ເຈົ້າຂີ້ຄ້ານນະ ຈະຢູ່ບໍ່ຮອດ 3 ປີດອກ. ແມ່ນ ເດືອນດຽວເຂົາໜີ. ແມ່ນ. ເດືອນໜຶ່ງ 2 ເດືອນ ຫຼືວ່າເຄິ່ງປີ ເຂົາກໍຮູ້ ເຂົາເຫັນແລ້ວ ເຂົາໄລ່ໜີແລ້ວ. ໂອ້. ອັນນີ້ເຮົາຢູ່ມາໄດ້ຮອດ 3 ປີ. ເວລາແມ່ເຖົ້າເວົ້ານີ້ ເມຍກໍເຂົ້າຂ້າງແມ່ເຖົ້າບໍ່? ກໍເຂົ້າຄືກັນ ບັດເຂົ້າກໍເຂົ້າ ລາງເທື່ອກໍເມຍກໍແບບຕ້ານໄວ້ຢູ່. ໂອ້. ຫາກສ່ວນໜ້ອຍ ຕ້ານແມ່ເຖົ້າ. ແຕ່ມາຮອບນີ້ເພິ່ນບໍ່ເຂົ້າເລີຍເນາະ. ບໍ່ເຂົ້າເລີຍ. ເພິ່ນໄປນຳແມ່ເພິ່ນນຳຫຼັງເລີຍ. ໄປນຳແມ່ເບິດ. ໂອ້. ກໍຄືວ່າເຂົາບໍ່ມັກເຮົາແລ້ວ. ແມ່ນ. ເຂົາໝົດຮັກແລ້ວ ຄິດວ່ານະ. ເໝືອນກັບຍາມເຮັດນາ. ພູດນຳແມ່ເຖົ້າ ແຕ່ລະປີເອົາທະຫານມາດຳ. ເພິ່ນຈ້າງທະຫານມາ 30. ໂອ້. ແຕ່ລະປີ. ກໍຄືຜູ້ຂ້ານີ້ໄປໄຖໃຫ້ ໄປຄາດໃຫ້. ຜູ້ດຽວ? ຜູ້ດຽວ. ປາດ ຄືທັນ ທະຫານຕັ້ງ 30. ໄດ້ໄຖໄວ້ແຕ່ຄືຍາມມື້ແລງ ຄືແນວນີ້ແຫຼະ. ແມ່ນໆ ມື້ອື່ນຈະທະຫານມານີ້ໄຖໄວ້. ໂອ້. ລົດສອງຄັນ. ສອງຄັນ ໄຖ ຜູ້ດຽວໄຖສອງຄັນນະ. ແມ່ນ ໄຖຄັນໜຶ່ງລະຕິດຄາດ ຄັນໜຶ່ງຕິດໄຖ. ເອົາຢູ່ຫັ້ນແຫຼະ ປາໂຕໄຖລະ ຄາດ ໃສ່ຄັນໂຕຄາດ ປາໂຕຄາດໃສ່ໄຖນັ້ນແຫຼະ. ໂອ້. ຫຼັງຈາກດຳແລ້ວ ແລ້ວນາແລ້ວ ແລ້ວລາວກໍເວົ້າແຫຼະ. ເວົ້າແນວໃດອີກ? ລາວກໍວ່າລູກເຂີຍລາວເຮັດ ຜູ້ຢູ່ນຳ. ເອົາແລ້ວ. ບໍ່ໄດ້ໄປເວົ້າຍົກຍໍຊະວ່າຜູ້ນີ້ເປັນຜູ້ເຮັດ ໄປຍ້ອງເອົາຜູ້ນັ້ນ. ແລ້ວວ່າມີ ຍ້ອງຜູ້ບໍ່ໄດ້ເຮັດພຸ້ນ. ແມ່ນ ແລ້ວວ່າມີແຕ່ຜູ້ນັ້ນເມື່ອຍ ແລ້ວວ່າໄຖໄຮ່ໄຖນາ. ປາດໂທ້. ຜູ້ນີ້ຫັ້ນບໍ່ໄດ້ເຮັດຫຍັງລາວ. ຈະບັດເປັນຈັ່ງຊັ້ນ ແມ່ເຖົ້າໄປນີ້ກໍມີບາດນີ້. ເຮົາຜູ້ເປັນລູກເຂີຍ ອັນນີ້ເຮົາຜູ້ເປັນລູກເຂີຍ ເຮົາໄດ້ຍິນນີ້ ໂອ້ ນ້ຳຕາພໍຢາກຄູເຜືອບໆຜູ້ໃດ. ແມ່ນ. ອີ່ຫຼີໃດ ບໍ່ຖືກໃຜບໍ່ຮູ້ໃດແບບນີ້ນະ. ແມ່ນໆ ຄົນ ຜູ້ເຖົ້າຜູ້ແກ່ເຂົາໃນບ້ານເຂົາຈັ່ງເວົ້າ. ເຈົ້າກໍອົດໄດ້ປານນີ້ເນາະ ເຂົາວ່າ. ກໍແມ່ນຂ້ອຍໄປແລ້ວເຂົາວ່າ ເຈົ້າຍັງອົດໄດ້. ອັນນີ້ຄືວ່າເລື່ອງຈິງໃດ ຄັນແມ່ນເປັນເຮົາໄປໄດ້ຍິນແບບນີ້ ປາດໂທ້ ນ້ຳຕາຕົກໃນນະ ເອົາງ່າຍໆ ນ້ຳຕາໄຫຼເພິບໆນະ. ເລື່ອງລາວ ໄປກ່ອນເດີ ແນວນີ້ມັກລູກສາວເຈົ້າແຮງສ່ຳໃດ ຂ້ອຍກໍບໍ່ຢູ່ແລ້ວ ຂ້ອຍໄປ ຢ້ານໄປແຕ່ວັນແລກ ບໍ່ວ່າຈະ ໄປແລ້ວ. ຄັນເປັນແບບນີ້ ຢ້ານໄປແຕ່ວັນແລກ ເຮັດວ່າບໍ່ໄດ້ ເຖົ້າກໍບໍ່ຢາກເຫັນແລ້ວ ຄັນແນວນີ້ນະ. ອັນນີ້ຄືເວົ້າແບບວ່າໃສ່ອາລົມນີ້ຈັກໜ້ອຍເດີພີ່ນ້ອງເດີ ຢ່າຖືສາກັນເດີ. ອີ່ຫຼີເດ້ ຄັນໃຜເຈີແບບນີ້ ເຮົາກໍຊິເປັນຄືເຮົານີ້ແຫຼະ ຮັບບໍ່ໄດ້ດອກ. ຄິດຢາກມັກເຊົາຢາກມັກແນວໃດກໍ ໂອ້ຍ ບໍ່ຂໍຢູ່ແຫຼະ ຫຼືວ່າຄັນວ່າເຂົາຢາກໄປກັບເຮົາອີ່ຫຼີ ກໍຊວນເຂົາອອກໄປແຍກຄອບແຍກຄົວຢູ່ຊະແບບນີ້ນະ. ແມ່ນ. ແຕ່ວ່າລູກເມຍຫັ້ນນະ ຄືຊິບໍ່ຢູ່ແລ້ວໃນຫັ້ນນະ. ຄັນຢູ່ແບບນີ້ແບບວ່າມັນກົດກັນໂພດຫັ້ນນະ. ແມ່ນ. ກົດຂີ່ກັນໂພດ. ນີ້ຄືຜູ້ຂ້າກໍເວົ້າຢູ່ ເຫັນວ່າເຮົາບໍ່ມີຫຍັງນີ້ນະ ແບບຄືເຈົ້າບໍ່ມີຫຍັງຫັ້ນນະ ຈ້ອຍ ເນາະ. ດີແລ້ວເຈົ້າ ອັນແບບວ່າ ອອກມາໄດ້ເນາະ ອອກມາໄດ້ ຖືວ່າກໍຍັງຄິດຮອດຢູ່ເນາະ ລູກເມຍກໍໄດ້. ເອີ ຄິດຮອດ ຜູ້ຂ້າກໍບໍ່ໄດ້ອັນນັ້ນ ຜູ້ຂ້າກໍຊິອອກມາກໍເວົ້າຢູ່ ຄັນວ່າຊິໃຫ້ຂ້ອຍຢູ່ຕໍ່ໄປນີ້ ຂ້ອຍຢູ່ບໍ່ໄດ້ ເວົ້ານຳເມຍ ຫຼັງຈາກເພິ່ນປາແລ້ວ. ຄັນວ່າເຈົ້າຍັງຄິດຮອດຂ້ອຍ ຄັນເຈົ້າເມືອຢູ່ນຳຂ້ອຍ ແມ່ນຂ້ອຍເອົາ. ເຖິງວ່າເຮືອນຂ້ອຍຊິນ້ອຍກໍຢ່າມັນວ່າ ກໍມີພໍໃຫ້ເຈົ້າຢູ່ເນາະ ຢູ່ໄປນຳກັນເນາະ. ທຸກຍາກກໍຫາສູ່ກັນກິນຫັ້ນແຫຼະ. ແມ່ນ. ຄັນວ່າຢາກເມືອຢາມບ້ານກໍມາ ເມືອຢາມບ້ານເຂົາກໍພາເມືອ. ຢາກໃຫ້ໄປຢູ່ແບບຄືເກົ່າແລ້ວມັນຢູ່ບໍ່ໄດ້. ເພິ່ນວ່າແນວໃດບາດນີ້? ເພິ່ນກໍປະຕິເສດວ່າເຂົາບໍ່ເມືອ. ເອີ ຂ້ອຍບໍ່ເມືອແລ້ວ. ບໍ່ເມືອເພິ່ນວ່າ ຊິທຸກຊິຍາກຊິຮັ່ງຊິມີ ຂ້ອຍກໍບໍ່ໄປນຳເຈົ້າແລ້ວ. ແມ່ນ. ເພິ່ນກໍຖາມຄືຜູ້ຂ້າຄືນ ແລ້ວເຈົ້າຊິວິດບໍ່ວ່າ ບໍ່ວິດກໍຊິອົດເອົານີ້ແຫຼະວ່າ ເພິ່ນລະພັດໃຫ້ 10 ມື້. ຄັນຮອດ ບໍ່ໃຫ້ມັນຮອດ 10 ມື້ ເພິ່ນວ່າ ຄັນວ່າຍັງຄິດຮອດຢາກກັບມາລະມາ ບໍ່ໃຫ້ເສຍຫຍັງ. ໂອ້ ເມຍບໍ່ພັດໃຫ້? ເຖິງເມຍ ເຖິງແມ່ເຖົ້າພໍ່ເຖົ້າ. ທັງອັນຜູ້ໃຫຍ່ເພິ່ນຊະເນາະ ເອົາງ່າຍໆຊະ ເມຍພໍ່ເຖົ້າແມ່ເຖົ້າ ພັດໃຫ້ທັງອ້າຍຈ້ອຍນີ້ 10 ມື້ ໃຫ້ກັບມາພີ້ກ່ອນ. ຄັນວ່າຄິດຮອດ ໃຫ້ກັບໄປຫາເມຍ. ເອີ ກັບໄປຫາ ຄັນວ່າບໍ່ວິດເຂົາຫັ້ນນະ. ແມ່ນ. ຖ້າວ່າເລີຍ 10 ມື້ໄປລະ ໄປເລີຍໂລດ ໄປທາງໃດກໍໄປ. ແຕ່ຈະມານີ້ກໍເລີຍແຫຼະເນາະ. ເລີຍແລ້ວບໍ່? ເລີຍແຫຼະ. ເລີຍແລ້ວ 10 ມື້. ໂອ້ ຊີວິດລາວກໍໜ້າສົງສານເດີພີ່ນ້ອງເດີ ອັນ ແມ່ນ ອອກມາແຕ່ເພິ່ນ ອອກວັນທີ 9 ອັນນີ້ມັນກໍຕົກຢູ່ວັນທີເທົ່າໃດ 10 ປາຍແລ້ວ. ແມ່ນ 11 ບໍ່? ແມ່ນ 11 ທີ 9 ເດືອນຫຼັງ 19 ເດືອນເນາະ. ແມ່ນ. ໂອ້ ເປັນເດືອນແລ້ວ. ອັນນີ້ເຮົາກໍແບບ ອັນນີ້ກໍເວົ້າແບບລູກຜູ້ຊາຍ ຖ້າກໍເຫັນອົກເຫັນໃຈຄືກັນ ລູກຜູ້ຊາຍຄືກັນຫັ້ນນະ. ແມ່ນ. ໂດຍ. ທີ່ໄປເຈີສະຖານະການແບບນີ້ຫັ້ນນະ ກໍຖືວ່າຍັງ ບີບບັງຄັບໃຫ້ເຮົາອອກມາ. ຄືເປັນກຳລັງໃຈໃຫ້ເພິ່ນແຫຼະ ພີ່ນ້ອງເອີຍ ຈອຍ ຢາກໃຫ້ເຈີຜູ້ຍິງທີ່ວ່າຮັກຈິງ ແລະກໍຍອມທີ່ຈະສູ້ໄປນຳກັນຫັ້ນນະ ບໍ່ດູຖູກກັນ ແລະກໍບໍ່ໃຫ້ເຈີແມ່ເຖົ້າແບບນີ້ອີກຫັ້ນນະເນາະ. ຈັ່ງບຸນວາສະໜາຂອງເຈົ້າເນາະ ຈອຍເນາະ. ແມ່ນ. ໂຊກຊະຕາກັ່ນແກ້ງ ໃຄແຕ່ວ່າເພິ່ນບໍ່ດ່າອີກເນາະ. ເພິ່ນເຄີຍດ່າເຈົ້າຢູ່ບໍ່? ເຄີຍຫັ້ນແຫຼະ ເລື່ອງດ່ານີ້. ແມ່ເຖົ້າອັນໃດ? ຢາກວ່າຄູ່ມື້. ເອົາແລ້ວ ດ່າລູກເຂີຍອີກ. ດ່າ. ໜ້າລາວ່າຈັ່ງໃດຫັ້ນນະ? ຫຼາຍ ລາວເວົ້າທຸກສິ່ງທຸກຢ່າງນະ. ແລ້ວນັ້ນລາວກໍດ່າບັກບໍ່ມີປັນຍາລະວ່າ ຄັນມຶງມີປັນຍາ ມຶງຮັ່ງມຶງມີນຳເຂົາແລ້ວລະວ່າ. ໂອ້ຍ ດ່າເວົ້າປານນັ້ນຕິ. ເຈັບໄປ. ເຈັບ ມາເຈັບແຮງອີ່ຫຼີ ເລື່ອງທີ່ລາວດ່າວ່າ ພໍ່ມຶງກໍຕາຍດັບເບິດແລ້ວ ແມ່ມຶງກໍຕາຍເບິດແລ້ວ. ໄປເວົ້າຫຍັງເຖິງພໍ່ເຖິງແມ່ເຂົາເນາະ. ຈັກຄືກັນ ເອື້ອຍນ້ອງມຶງກໍຕາຍເບິດແລ້ວລະ. ເອົາແລ້ວ. ບັດມຶງເປັນຫຍັງຈະບໍ່ຕາຍລະ. ເຈົ້າກໍຊິຕາຍຄືກັນແຫຼະ ຈັກໜ່ອຍເຈົ້າກໍຊິຕາຍວ່າຊີ້. ໄປພູດແບບນີ້ຕາຍ. ເຮົາບໍ່ຈັກແນວເວົ້ານຳເພິ່ນ. ຄັນຊິດ່າ ດ່າແຕ່ເຮົາຄົນດຽວໄດ້ເດ້. ແມ່ນ. ດ່າຮອດພໍ່ຮອດແມ່ຮອດໂຄດເຮົາ ມັນກໍບໍ່ວ່າ. ເພິ່ນຕາຍໄປແລ້ວ ມັນຊິໄປຂຸດຄຸ້ຍຂຶ້ນມາຫຍັງ ອັນນີ້ມັນກໍເກີນໄປ ພີ່ນ້ອງເອີຍ. ດ່າຮອດເຊື້ອແຊງແຕ່ງຕະກູນເນາະ. ຂີ້ລຶກ. ກໍເລີຍ ບ່າວຈອຍ ພໍ່ລູກແຝດເຈົ້າວ່າແນວໃດ? ອອກມາກໍອົດເອົາແຫຼະ ບໍ່ເມືອ ສຸດໆເລີຍ. ເອົ້າ ເຈົ້າກໍເຖົ້າແລ້ວ ເຈົ້າກໍຊິຕາຍຄືກັນແບບນີ້ ບໍ່ແມ່ນຕິ? ດີເຈົ້າບໍ່ຕອບແນວນັ້ນເນາະ. ກໍໄປຕອບໄປນະ ໂອ້ຍເນາະ ແຮງງູຂຶ້ນເນາະ. ເຈົ້າບໍ່ໄດ້ຕອບຫຍັງ ບໍ່ໄດ້ກຳຫຍັງ ເສີຍໆ. ໂອ້. ກໍໄປຢູ່ 3 ປີກໍບໍ່ໄດ້ຖຽງລະຈັກຄວາມ. ບໍ່ຖຽງ ບໍ່ຕອບ ບໍ່ໂຕ້ ບໍ່ຕອບ ບໍ່ຫຍັງ. ແບບກົ້ມໜ້າກົ້ມຕາຢູ່ໄປນະ. ແມ່ນ. ຕາມເຮົາບໍ່ມີເນາະ. ແມ່ນ. ແບບຄືອ້າຍຈອຍນີ້ລາວຊິໄປວ່າ ໄປຊົນຢູ່ຫັ້ນນະ ແບບເຮົາບໍ່ມີທາງໄປແລ້ວ ແບບນີ້ນະ. ກໍຮັກລູກສາວເພິ່ນແດ່ຫັ້ນນະ. ກັບອີກອັນໜຶ່ງກໍມາຄິດໃສ່ວ່າ ໄປກໍບໍ່ໄດ້ມີຫຍັງຫັ້ນນະ. ເອົາໄປແຕ່ໂຕ. ແມ່ນ. ຄິດວ່າມັນຊິດີໄປເມືອໜ້າເນາະ. ແມ່ນໆ. ມັນແຮ່ງແຍ່ໄປເມືອໜ້າອີກ. ແລ້ວມາຄິດໃສ່ວ່າເພິ່ນດ່ານີ້ ຄວາມທີ່ເພິ່ນດ່າ ເພິ່ນແຕ່ງເອົາຫັ້ນບໍ່ ເພິ່ນດ່າແທນຕົວນັ້ນບໍ່ ຢາກໄດ້ຄືນ. ເຂົ້າໃຈບໍ່ຄວາມໝາຍລາວເວົ້ານະ? ບໍ່. ງົງເລີຍ. ງົງເລີຍ. ນັ້ນ ຄືວ່າງົງບາດນີ້. ຕົວຢ່າງແບບວ່າຮີດຄອງແລ້ວເຂົາແຕ່ງເອົາເອງ. ໂອ້ ໂອ້ ເຂົາແຕ່ງເອົາເຈົ້າ. ແມ່ນ. ເອົາ ແບບເຂົາແຕ່ງເອົາ. ແບບເຈົ້ານີ້ບໍ່ໄດ້ໄປແຕ່ງເຂົາ. ທຳອິດເຂົາໃຫ້ເມືອແຕ່ງ ໃຫ້ທາງນີ້ແຫຼະໄປຂໍແຫຼະ. ບໍ່ມີ. ເຂົາເສຍເທົ່າໃດຈອຍ? ເຂົາເສຍແຕ່ງເຈົ້ານະ ຫຼືວ່າເຈົ້າໄປເສຍເຂົາເທົ່າໃດ? ເອົາ ຂໍອະນຸຍາດຖາມ. ເງິນທີ່ຫາຫັ້ນ ເງິນ 3 ລ້ານ. 3 ລ້ານ. ແມ່ນ. ໄດ້ ຫານຳກັນກັບເຂົາ ກັບເມຍ. ເປັນເງິນຄັນຂໍເງິນໃຫ້ໂຄດໃຫ້ວົງໃຫ້ຜູ້ນຳນະບໍ່? ແມ່ນ. ມີໝູນຳບໍ່? ບໍ່ມີໝູ ແບບວ່າຂໍແລ້ວ ຂໍມື້ນັ້ນແຫຼະ ແຕ່ງເລີຍຫັ້ນນະ. ງົວໂຕໜຶ່ງ. ອໍ ໂອ້ ງົວໂຕໜຶ່ງນີ້ຄືງົວເຂົາເອງບໍ່? ງົວເຂົາ. ງົວແມ່ເຖົ້າ. ເອົາມາຂ້າສູ່ໂຄດສູ່ວົງກິນ. ຂ້າໃຫ້ສູ່ໂຄດກິນຫັ້ນແຫຼະ ເງິນຄ່າດອງ 5 ລ້ານ. ໂອ້ ຄ່າດອງ 5 ລ້ານ. ເປັນເງິນເຂົາ ເງິນເຂົາ. ວາງເທົ່າໃດບາດນີ້? ວາງ 3 ລ້ານ. ວາງ 3 ລ້ານ. ເງິນເຈົ້າບໍ່ນີ້ວາງ? ເງິນເຂົາ. ເງິນເຂົາອີກ. ເງິນເຂົາອີກ. ມີແຕ່ເງິນຜູ້ຂ້າເອງແຫຼະ ແມ່ນເງິນໃສ່ຂັນຂໍ. ອໍ ເທົ່າໃດນະ? ເທົ່າໃດ? ໃຫ້ເພິ່ນ 3 ລ້ານເງິນນັ້ນ ຈັກເພິ່ນໃຊ້ເທົ່າໃດບໍ່ຈັກ. ຜູ້ຂ້າວ່າເບິດເທົ່ານີ້. ອໍ ເຂົ້າໃຈແລ້ວ. ເປັນເງິນເຈົ້ານະໃຫ້ເພິ່ນ 3 ລ້ານ. ແມ່ນ. ແລ້ວເພິ່ນຊິໃຊ້ເທົ່າໃດກໍແລ້ວແຕ່ເພິ່ນໃນການຂໍ. ແລ້ວແຕ່ເພິ່ນ. ກໍຄື ກໍເດີ ເມຍເຈົ້າຄົນນີ້ນະ ລູກຈັກຄົນ? ສາມຄົນ. ສາມຄົນ. ເມຍນີ້ລູກສາມຄົນເດີພີ່ນ້ອງເດີ. ເພິ່ນຄິດວ່າ ຫຼືເຂົາຊິແຕ່ງໄປດ່າໄປຟ້າ ຈັກວ່າ ດ່າໄປໃສ່ ອັນເລະ. ອັນນີ້ອາດຈະເປັນເຫດຜົນໜຶ່ງທີ່ເພິ່ນແບບວ່າບໍ່ມັກໃນໂຕເຮົາເນາະ. ບໍ່ ເປັນຍ້ອນນີ້ບໍ່? ມັນກໍບໍ່ສົມຄວນດອກວ່າລູກແພດ. ແມ່ນ ມັນກໍບໍ່ສົມຄວນເວົ້າຂະໜາດນັ້ນ. ເຫັນວ່າເຮົາກໍໄປເຮັດໄປສ້າງນຳເພິ່ນຫັ້ນນະ ວ່າພື້ນຕຳລັກຄວາມເປັນຈິງ. ແມ່ນ. ກໍຫຼືວ່າຊິດ່າໄປແຕ່ງໃນນີ້ກໍ ໂອ້ ບໍ່ໄຫວຄືກັນເດ້. ເງິນ ງົວເງິນລູກ. ລູກເພິ່ນຜູ້ຢູ່ເມືອງໄທແຫຼະຊື້ໃຫ້. ໂອ້ ຊື້ກໍແບບວ່າລວມແລ້ວກໍຊ່ຳວ່າເງິນຜູ້ຂ້າເອງຫັ້ນແຫຼະ ຊື້ກໍໄດ້ ແບບແຕ່ງຫຍັງແລ້ວເຂົາມາຊ່ອຍມາຫຍັງຫັ້ນແຫຼະ. ທີ່ເງິນເຂົາມາຊ່ອຍມາຫຍັງແລ້ວມອບໃຫ້ລູກ ລູກກໍມາເດ້. ແລ້ວໃຫ້ລູກຫັກເອົາ ທີ່ລູກອອກວ່າຊັ້ນຊະ ຊື້ງົວ. ລູກອອກກ່ອນ. ເອີ ຖ້າເປັນບອກເປັນເບຍໃຫ້ລູກເອົາກ່ອນນະ. ແລ້ວກໍມອບ ຜ່ອນທຳຫຼັງ. ແລ້ວກໍເງິນເຂົາມາຊ່ອຍແລ້ວມອບໃຫ້ລູກ. ໂດຍ ແລ້ວກໍຖາມລູກທັງສອງຄົນ ພວກຢູ່ໄທເຂົາມາເບິດ ແລ້ວກໍຖາມວ່າເປັນແນວໃດ ຈຸບບໍ່ລູກ ເງິນທີ່ລູກອອກ ເຫຼືອລູກວ່າ ເຫຼືອແລ້ວວ່າ ທີ່ມັນຍັງແລ້ວຂ້ອຍຊິມອບໃຫ້ຜູ້ເຈົ້າສອງຄົນ. ເອີ ຜູ້ຂ້າກໍບໍ່ເອົາ ຜູ້ຂ້າກໍບໍ່ເອົານຳລູກ ທີ່ມັນເຫຼືອແລ້ວໃຫ້ແມ່ເຖົ້າ. ໂດຍ ໃຫ້ເພິ່ນ. ໂດຍ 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 ຜູ້ທັງພໍ່ທັງແມ່ນີ້ຢ່າມັນວ່າ ມີຫຍັງກໍຫາກິນໃໝ່ ຫາໃຊ້ໃໝ່ເງິນ. ໂອ້ ສົ່ງໃຫ້ເພິ່ນເບິດ. ຊິແລ້ວເຮົາຈັ່ງເວົ້ານະ ພີ່ນ້ອງເອີຍ ຊີວິດໜ້າສົງສານທັງລູກທັງພໍ່ຫຍັງວະ ບາດນີ້ສະມາຕົກ ລະກຳລຳບາກເນາະ ລະກຳພ້ອມກັນເລີຍຫັ້ນນະ ແບບວ່າດວງຕົກພ້ອມກັນນະ ທັງລູກທັງພໍ່. ແມ່ນ ແມ່ນ ແມ່ນ. ພໍ່ກໍຖືກທັງເມຍທັງແມ່ເຖົ້ານີ້ສົ່ງ ບັດລູກສາວກໍມີບັນຫາກັນແບບນີ້ແຫຼະ ມີບັນຫາເລື່ອງຄອບຄົວເນາະ. ໃນກໍລະນີທັງອ້າຍຈ້ອຍນີ້ນະ ແບບຄັນຊິຄິດອີກມຸມໜຶ່ງວ່າ ຄືລາວເວົ້າຫັ້ນແຫຼະ ຫຼືວ່າເຂົາຊິດ່າ ຊິປ້ອຍ ເຂົາຊິໃສ່ເຮົານີ້ ເປັນນຳແບບວ່າເຂົາແຕ່ງເອົາເຮົາຫັ້ນບໍ່ ເພິ່ນວ່າແບບນີ້ຫັ້ນນະ. ອັນນີ້ມັນກະບໍ່ແມ່ນດອກ ກະຊິບໍ່ສົມຄວນປານນັ້ນດອກ ພີ່ນ້ອງເອີຍ. ແມ່ນ ເຂົາອາດຊິບໍ່ຄິດປານນັ້ນກໍມີ ຕາມຫຼັກຄວາມເປັນຈິງຫັ້ນນະ. ແຕ່ກໍບໍ່ຮູ້ໄດ້ແບບ ເຂົາເຈົ້າຮີດຄອງເຂົາເຈົ້າເປັນອັນນັ້ນບໍ່ ບ້ານຫັ້ນນະ ເຂົາເຈົ້າຖືແບບນັ້ນບໍ່ຫັ້ນນະ ອັນນີ້ກໍຊິບໍ່ຮູ້ຄືກັນ. ບໍ່ຮູ້ ເປັນເຜົ່າຜູ້ໄທບໍ່? ບໍ່ໄດ້ແມ່ນລາວເທິງຕິເນາະ? ບໍ່ ຜູ້ໄທ ຜູ້ໄທເນາະ ຜູ້ໄທ ຜູ້ໄທ. ບໍ່ແມ່ນດອກ ເຮົາບໍ່ແມ່ນຕາມຮີດຕາມຄອງກັນແບບນັ້ນດອກ. ບໍ່ແມ່ນ ບໍ່ແມ່ນ. ໃຜຊິຢູ່ເພິ່ນນຳບໍ່ໄດ້ດອກ ຄັນແນວນັ້ນ. ແມ່ນ ເປັນບາງຄອບຄົວເນາະ. ເປັນບາງຄອບຄົວ ມັນກໍ ເປັນບາງຄົນ ໃນບ້ານນີ້ເຂົາກໍໄປເອົາຢູ່ເມຍຢູ່. ຄັນວ່າເປັນແນວນັ້ນ ເຮົາວ່າຜູ້ສາວບ້ານນະຄືຊິຍັງຫຼາຍຢູ່ ແຕກຊວດໆ ເພາະວ່າເຂົາຫາຜົວບໍ່ໄດ້ ເພາະເຂົາຮູ້ເດ້ຂີ້ພື້ນນະ ຜູ້ສາວບ້ານນີ້ໃຜຢ່າມາເອົາເດີ ຊູ ຢາກວ່າບ້ານແບບນີ້ນະ. ຖ້າວ່າໃຜຊິທົນໂຕນີ້ ຂໍ້ໂຕນີ້ໄດ້ ຈັ່ງສາມາດມາເອົາໄດ້ຫັ້ນນະ. ໜ້າຊິຍັງຫຼາຍຢູ່ນະ ຜູ້ສາວບ້ານນີ້. ແລ້ວຕອນບາດນີ້ເຈົ້າຊິເອົາແນວໃດກັບຊີວິດຕໍ່ໄປ ອ້າຍຈ້ອຍ? ເຈົ້າຊິດຳເນີນການແບບໃດ? ຊິໄປຫາອີ່ຫຍັງແບບໃດ? ກໍຢູ່ ຄ່ອຍເປັນຄ່ອຍໄປກ່ອນເນາະ. ຄ່ອຍເປັນຄ່ອຍໄປແລ້ວ ຢູ່ເບິ່ງລູກນີ້ແຫຼະ. ຕອນນີ້ມັນ ຂ້ອຍເວົ້າຕົງໆຊະ ຕອນນີ້ມໍລະສຸມຊີວິດນີ້ມັນກຳລັງຖາໂຖມເຂົ້າມາຢູ່ເນາະ. ຈັກຊິເອົາແນວໃດ ຈັກຊິຄິດແບບໃດ ມັນຍັງລຳພັງເຈົ້າຂອງແດ່ ກໍ ແມ່ນ ບັດເລື່ອງລູກເຂົ້າມາອີກແບບນີ້ເນາະ. ມັນລຳບາກເນາະ. ລຳບາກ. ຄ່ອຍເປັນຄ່ອຍໄປເດີ. ແມ່ນ ສູ້ຕໍ່ໄປ. ຄ່ອຍຄິດ ແມ່ນ. ເພິ່ນຫັ້ນກໍໄປເຮັດວຽກຊ່ອຍເຮືອນລຸງມືດຫັ້ນແຫຼະ. ແມ່ນໆ ຄ່ອຍຄິດຄ່ອຍ ເສຍຫຍ້າມັນໃຫ້ລາວ ແລ້ວສີດຢາຄຸມຫຍ້າໄວ້. ແຕ່ເພິ່ນໃຫ້ເທົ່າໃດກໍເອົາຫັ້ນນະ. ພໍໄດ້ຊື້. ເຈົ້າກໍສີດຢູ່ບໍ່ຢາ? ສີດຢູ່. ໄປສີດໃຫ້ຂ້ອຍແດ່ເດີ. ສີດຢາຂ້າຫຍ້າຢາງ. ຄັນຈະວ່າງມື້ໃດກໍມີຢູ່ບໍ່ລົດຂີ່ໄປນະ? ບໍ່ມີແລ້ວ. ບໍ່ມີ ຂ້ອຍຊິມາແກ່ໄປເດີ. ຊິໄປຢູ່ບໍ່? ໄປ. ອັນນີ້ເວົ້າອີ່ຫຼີໃດ໋. ໄປ. ຫາງານໃຫ້ລາວເນາະ. ແມ່ນ ໃຫ້ສີດແຕ່ຫຍ້າເດ້ ຢ່າໄປສີດໃສ່ຢາງຕາຍເບິດ. ເວົ້າເດ້ ໃຫ້ຂ້າຫຍ້າ ໄປຂ້າຢາງ. ລຽບບໍ່? ເອົາເຈົ້າໃຫ້ສີດ. ຈັດໃສ່ແລ້ວເບິ່ງຕົ້ນຢາງລະເບິດ ຫຍ້າຍັງຂຽວບໍ່? ເອີ ບໍ່ເອົາໄດ້ແບບນັ້ນ. ເອີ ເຄີຍສີດຢູ່ເນາະ. ເຄີຍ. ອໍ ບໍ່ ຢາງເຮົາມາກໍ 2 ປີແລ້ວ ມັນກໍໃຫຍ່. ໂອ້ ໃຫຍ່ເຕີບລະ. ໃຫຍ່ແລ້ວ. ມັນກໍບໍ່ໄກປານໃດ ນີ້ແຫຼະ ລາວກໍຫາງານໃຫ້ເຈົ້າເຮັດ. ພໍໄດ້ເງິນໃຊ້. ມີເງິນຕິດໂຕຢູ່ບໍ່ດຽວນີ້ນະ? ດຽວນີ້ ມີຢູ່ບໍ່? ບໍ່ມີໃດ໋. ບໍ່ໄດ້ມີຊື້ຢາສູບ ຢາສູບຫຍັງບໍ່? ບໍ່. ບໍ່ມີຈັກກີບເລີຍ. ເພິ່ນບໍ່ມີເງິນຕິດໂຕເດີ ພໍ່ລູກແຝດ ບ່າວຈ້ອຍ. ໄດ້ຍິນນຳກັນຢູ່ຕິ? ໄດ້ຍິນ ໄດ້ຍິນ. ເອີ ເຮົາກໍຊິໄດ້ຈົບຄລິບຊະນີ້ແຫຼະ. ຝາກເປັນກຳລັງໃຈໃຫ້ເພິ່ນເດີພີ່ນ້ອງເດີເນາະ. ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມເນາະ. ແມ່ນ. ຢາກຊັບພອດ ຫຼືວ່າຊ່ວຍເຫຼືອເນາະ ໃຫ້ກຳລັງໃຈທາງອ້າຍຈ້ອຍເພິ່ນກໍ ເຮົາກໍຍິນດີເດີພີ່ນ້ອງເດີເນາະ. ລູກຜູ້ຊາຍຄົນໜຶ່ງນີ້ແຫຼະທີ່ວ່າ ສູ້ຊີວິດເນາະ. ສູ້ຊີວິດກໍແມ່ນ ແບບໄປຢູ່ນຳລູກນຳເມຍໃໝ່ນີ້ແຫຼະ ຄິດວ່າ ຊິໄດ້ດີ ຊິດີເມື່ອໜ້າຫັ້ນນະ ຫຼືວ່າເພິ່ນຊິດີນຳນັ້ນນີ້. ສຸດທ້າຍກໍແບບເຮົາໄປໃຊ້ໄປອີ່ຫຍັງສາລະພັດຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວແຕ່ເພິ່ນ. ແມ່ນ. ຊິແມ່ນວ່າບ່ອນລະບາຍອາລົມເພິ່ນກໍແມ່ນ. ຊິທຳນອງນັ້ນ ສິບຂາໜ້າບໍ່ທໍ່ຂາຫຼັງ ຄືວ່າອີ່ຫຼີເນາະ. ໂອເຄ ໂອເຄ ຕາມນັ້ນ. ໂອເຄ ສະບາຍດີເນາະ. ໂດຍ ສະບາຍດີ. ສະບາຍດີ ສະບາຍດີ. ໂດຍ ໂດຍ.